ສະບາຍດີ ສະບາຍດີໜ້ອຍເມືອງລອງເດີ ແລ້ວກໍສະບາຍດີ FC ໝົດທຸກຄົນ ບໍ່ວ່າລາວ ໄທ ແລ້ວກໍຕ່າງປະເທດນຳ ແລ້ວກໍຄົນລາວຄົນໄທໄປຢູ່ຕ່າງປະເທດນຳເດີພີ່ນ້ອງ. ມື້ນີ້ຄູນ້ອຍຊິເອົາເຄື່ອງໄປຝາກໃຫ້ອ້າຍເພິ່ນເນາະ ອ້າຍເພິ່ນ FC ຢູ່ໄທເຂົາເຈົ້າສັ່ງເຄື່ອງນຳຄູນ້ອຍ ແລ້ວຄູນ້ອຍຊິຝາກໄປໃຫ້ເຂົາເຈົ້າເນາະ. ເຂົາເຈົ້າໂອນເງິນມາໃຫ້ຄູນ້ອຍແລ້ວ ແຕ່ວ່າຍັງບໍ່ໄດ້ຝາກເຄື່ອງໄປໃຫ້ເທື່ອເນາະ. ຈະເປັນອັນນີ້ເນາະ ເປັນຖົງເປ້ຂອງຊົນເຜົ່າຄູນ້ອຍເນາະ ຖົງເປ້ຂອງຊົນເຜົ່າແລນແຕນເຮົານີ້ແຫຼະ. ຄູນ້ອຍເຄີຍລົງຢູ່ຄລິບສັ້ນຢູ່ຢູທູບຫັ້ນນະ ແລ້ວອ້າຍເພິ່ນເຫັນ ແລ້ວເພິ່ນວ່າງາມດີ ແລ້ວເພິ່ນຢາກອຸດໜູນຄູນ້ອຍຫັ້ນນະ ເຫັນວ່າເປັນຄູອາສາແດ່ ແລ້ວກໍບໍ່ມີເງິນຈ່າຍແດ່ ແລ້ວກໍລ້ຽງລູກອີກເນາະ ລ້ຽງລູກຄົນດຽວອີກ ເງິນເດືອນກໍນ້ອຍ 3 ເດືອນກໍບໍ່ໄດ້ເທື່ອໜຶ່ງພີ່ນ້ອງ. ເພິ່ນອີ່ຕົນເພິ່ນກໍເລີຍອຸດໜູນຊ່ວຍນີ້. ອັນໂຕນັ້ນແມ່ນເປັນສີເນາະ ຄູນ້ອຍເອົາລົງຫັ້ນນະ ໂຕນັ້ນນີ້ຂາຍແລ້ວ ຂາຍໃຫ້ຄົນນຳທ່າ. ອັນນັ້ນຈະເອົາສີປົນກັນເນາະ ສີທີ່ແຖວຫັ້ນຈະເປັນສີທຳມະຊາດ ຊື້ໄໝຢູ່ຕະຫຼາດ ກໍຊື້ສີຢູ່ຕະຫຼາດ ແລ້ວກໍມາຍ້ອມເອງ ຍ້ອມແລ້ວກໍແຊວເອງ ມີຫຼາຍສີເນາະ ສີຟ້າ ສີແດງ ສີອະໄລທຳໄມກໍມີເນາະ. ແລ້ວແຕ່ຄວາມມັກຂອງເຮົາ ເຮົາຍ້ອມສີໃດງາມ ເຮົາກໍເອົາໂຕນັ້ນແຊວ. ແຕ່ວ່າໂຕນີ້ແມ່ນຄູນ້ອຍແຊວໄວ້ ປະໄວ້ແລ້ວເນາະ ຈະເປັນສີຂາວໝົດນີ້ ເປັນຖົງເປ້ແບບນີ້ນະ. ຖ້າແມ່ນຜູ້ຍິງພາຍຖົງເປ້ແບບນີ້ນະ ມັນຈະງາມດີເນາະ ເວລາໄປວຽກໄປການ ໃສ່ເຄື່ອງໄດ້ຫຼາຍໄດ໋ພີ່ນ້ອງ. ຖົງອັນນີ້ມັນໃຫຍ່ເດ້ ແລ້ວກໍຄູນ້ອຍບໍ່ໄດ້ໃສ່ສີໃຫ້ເດີອ້າຍ ເພາະວ່າບໍ່ໄດ້ໄປຕະຫຼາດຊື້ເດ້ ມີແຕ່ວ່າໄປແລ້ວກໍອ້າຍຊື້ສີມາໃສ່ເອງ ສີຖົງນີ້ ຖົງເປ້ນີ້ນະ ຈະເປັນແບບນີ້ເນາະ ອອກແບບເອງ ແຕ້ມເອງ ແລ້ວກໍແຊວເອງ ແລ້ວກໍແພກໍແພຂອງແມ່ຄູນ້ອຍເນາະ. ມີຜູ້ໃດສົນໃຈຢາກອຸດໜູນຊ່ວຍກໍອຸດໜູນຊ່ວຍໄດ້ເດີ FC ໝົດທຸກຄົນ ທາງຢູທູບນີ້ນະ ຕິດຕໍ່ມາຫາຄູນ້ອຍໄດ້ທາງເຟສບຸກ ສາວນ້ອຍເມືອງລອງ ເປັນພາສາໄທເດີ. ຖ້າແມ່ນ FC ທາງຝັ່ງໄທເນາະ ແຊັດທັກມາຫາສາວນ້ອຍເມືອງລອງ ຈະງ່າຍດີເນາະ ພິມມັນອອກພາສາລາວເດ້ ມັນຈະອອກຢູ່ເຟສຫັ້ນແຫຼະ. ນີ້ເປັນຖົງແບບນີ້ເນາະ ອັນນີ້ຄູນ້ອຍແຕ້ມນົກຍູງໃສ່ ແລ້ວກໍເຮັດດາວໃສ່ນີ້ກັນ. ບໍ່ງາມກໍບໍ່ຕ້ອງຕິກັນເດີພີ່ນ້ອງ ອັນນີ້ເຮົາແຊວດ້ວຍມືເນາະ ບໍ່ແມ່ນເອົາຈັກເຮັດ. ຄູນ້ອຍຊິຝາກໄປຮອດຢູ່ວຽງຈັນເນາະ ລຸກບ້ານຄູນ້ອຍໄປຮອດຢູ່ວຽງຈັນ ແມ່ນເຂົາເຈົ້າໄລ່ເປັນກິໂລ ເປັນກິໂລເນາະ. ຖ້າວ່າ 1 ກິໂລກໍຈະແມ່ນ ຖ້າແມ່ນອະນຸສິດແມ່ນ 8,000 ກີບ ຫຼືວ່າ 8,000 ຫາ 12,000 ກໍປະມານ 20 ບາດ 30 ບາດນີ້ແຫຼະ. ແຕ່ວ່າທາງຝັ່ງໄທຄູນ້ອຍກໍບໍ່ຮູ້ຄືກັນເນາະວ່າຄ່າຝາກເທົ່າໃດເນາະ. ແຕ່ວ່າທາງລາວແມ່ນຄູນ້ອຍຈະເສຍຄ່າຝາກໃຫ້ ແລ້ວຝາກໄປທາງໄທແມ່ນໃຫ້ FC ຈ່າຍເອງເດີ ເພາະວ່າທາງນັ້ນຄູນ້ອຍບໍ່ສາມາດຈ່າຍຄ່າຝາກໄດ້ເນາະ ມີແຕ່ທາງນີ້ຄູນ້ອຍຊິຈ່າຍໃຫ້. ແລ້ວໂຕນີ້ຈະເປັນຜ້າປະດັບປະດານະ ເຂົາເຈົ້າເອີ້ນວ່າແນວໃດ ເຂົາເຈົ້າມີເຮືອນງາມໆ ເຮືອນງາມໆ ແລ້ວກໍໄປຊື້ແກ້ວ ແກ້ວໂຊມາ ໄປໂຊ ຄືເຮົາຖ່າຍຮູບພາບໃຫຍ່ໆ ແມ່ນບໍ່? ຖ່າຍຮູບໃຫຍ່ໆ ແລ້ວເຂົາເຈົ້າໃສ່ແກ້ວໃຫ້ເຮົາຫັ້ນນະ ໂຊໄວ້ຈັ່ງຊີ້ນະ ແບບໜ້າເຮືອນປະຕູບໍ ຫຼືວ່າເວລາເຮົາຕັ້ງຮ້ານຂາຍເຄື່ອງຈັ່ງຊີ້ນະ ຢູ່ໃນເຮືອນຊີ້ນະ ເຮົາຢາກປະດັບປະດາງາມ ກໍສາມາດເອົາແພໂຕນີ້ເນາະ. ໂຕນີ້ຈະຍາວ 2 ແມັດພີ່ນ້ອງ ນີ້ຍາວເຕີບ 2 ແມັດ 2 ແມັດປາຍນິດໆເນາະ. ອັນນີ້ແມ່ນຄູນ້ອຍແຕ້ມເອງເນາະ ເຂົາເຈົ້າອອກລາຍມາ ອອກລາຍມາ ແລ້ວກໍອອກແບບມາ ແລ້ວຄູນ້ອຍແຕ້ມຕາມແບບເຂົາ ແລ້ວເອົາໄໝສີແບບນີ້ແຊວ ກໍຈະໄປມາບ້ານນີ້ເນາະ ກໍບໍ່ຄ່ອຍງາມປານໃດ ບໍ່ລະອຽດຄືເຮັດຈັກເຮັດອັນແຫຼະພີ່ນ້ອງນີ້. ແຕ້ມຊ້າງ ແຕ້ມດາວອະໄລທຳໄມໃສ່ເນາະ. ດວງຕາເວັນນີ້ ຕົວນົກ ຕົ້ນໄມ້ອີ່ສັງ ຕົວກວາງອີ່ສັງກະມີເນາະ. ມັກແບບໃດກະຖາມໄດ້ເດີ. ອັນນີ້ແມ່ນອ້າຍເຂົາເຈົ້າສັ່ງຖົງກັບຕົວນີ້ເນາະ ໂຕປະດັບປະດານີ້ນະ. ເວລາເຮົາຊື້ແກ້ວມາໃສ່ແລ້ວປະດັບປະດາໃສ່ຢູ່ເທິງເຮືອນງາມດີພີ່ນ້ອງ. ຫຼືວ່າອັນຊິມາເອົາມາເຮັດເປັນຜ້າພັນຄໍກໍໄດ້ເນາະ ຜ້າພັນຄໍເວລາຍາມໜາວເດ້ ເອົາໄປໜີບໄປໜ້ານຖ່າຍຮູບງາມດີພີ່ນ້ອງ. ເຮັດໄດ້ຫຼາຍແບບເນາະ ເອົາມາປະດັບປະດາ ໃສ່ແກ້ວໂຊຢູ່ ຕິດຢູ່ຝາເຮືອນກໍໄດ້ ຫຼືວ່າເອມາເອົາເປັນຜ້າພັນຄໍ ຜ້າອຸ່ນນັ້ນນະ ຍາມໜາວ. ອັນນີ້ກໍໃສ່ຖົງແລ້ວກໍຝາກໄປເນາະ. ມີຫຼາຍແບບເນາະ ສົນໃຈໄດ້. ອັນ ຖ້າມີຄົນສົນໃຈຢາກໄດ້ກໍສາມາດເຮັດຂາຍໄດ້ເນາະ ເຄື່ອງຂອງຂອງຊົນເຜົ່າເຮົາຫັ້ນນະ. ບໍ່ວ່າແພເສື້ອ ແພເສື້ອມີເປັນຕອນເປັນຕອນເນາະ ຕອນໜຶ່ງມີ 10 ແມັດ 10 ແມັດກໍສາມາດຖາມມາໄດ້. ຈະມີສີຟ້າ ສີຟ້ານີ້ ແລ້ວກໍສີດຳເນາະ. ສີຟ້ານີ້ແມ່ນເຮັດໂສ້ງຜູ້ຊາຍໄດ້ ແລ້ວກໍແຊວຜ້າອີ່ສັງກໍໄດ້ ເຮັດເປັນເຄື່ອງເປັນເສື້ອເປັນອັນນັ້ນ. ສີດຳແມ່ນເຮັດເສື້ອນຸ່ງແບບນັ້ນນະ. ມື້ໜ້າຄູນ້ອຍມີເວລາຊິຖ່າຍມາໃຫ້ເບິ່ງເນາະ. ເຂົາເອີ້ນວ່າຫຍັງ? ມັນເປັນສິລະປະ ຫຼືວ່າອັນ ຊ່າງວ່າລືມແລ້ວ ຄູນ້ອຍກໍລືມ. ແລ້ວໂຕນີ້ເນາະ ອ້າຍເພິ່ນບໍ່ໄດ້ສັ່ງ ອັນນີ້ຈະເປັນຊ້າງນ້ອຍ ຊ້າງນ້ອຍຫ້ອຍກະແຈໃສ່ນະ ກະແຈລົດໃຫຍ່ ກະແຈລົດຈັກກໍໄດ້ເນາະ. ອັນນີ້ຄູນ້ອຍຈະແຕ້ມລາວໃສ່ ເປັນຊ້າງນ້ອຍ ກໍຈິຝາກເປັນຂອງຕ້ອນໄປໃຫ້ອ້າຍເພິ່ນເດີ ໃສ່ຢູ່ໃນນີ້. ອັນຖົງເປ້ຊົນເຜົ່າແລ່ນແຕນເຮົາຫັ້ນກໍມີເນາະ. ອັນນີ້ແມ່ນເຮົາເອົາແພເສື້ອມາເຮັດເປັນຖົງ ຊິເອົາເປັນສີດຳບໍ ຫຼືວ່າສີຟ້າແບບນີ້ກໍໄດ້ເນາະ. ແຕ່ວ່າຖົງເປ້ແທ້ໆຂອງຊົນເຜົ່າເຮົາ ອັນແມ່ນສີຂາວ ສີຂາວຄູນ້ອຍກໍເຄີຍເປ້ໃຫ້ເບິ່ງແລ້ວເນາະ ເຄີຍນຸ່ງໃຫ້ເບິ່ງແລ້ວ ເຄີຍເປ້ໃສ່ ອັນລົງຄລິບຢູ່ຢູທູບຫັ້ນແຫຼະ ຄົ້ນເບິ່ງກໍໄດ້ຄລິບເກົ່າຫັ້ນນະ. ກໍເປັນແພເສື້ອອີ່ສັງຈັ່ງຊີ້ກໍມີເນາະ ຫຼືວ່າເປັນກະດາດ ກະດາດເຮົາເຮັດດ້ວຍໄມ້ນະ ໄມ້ເຫ້ຍ ໄມ້ໄຜ່ ຫຼືວ່າໄມ້ຫົກກໍມີເນາະ ເຮົາເຮັດເຈ້ຍດ້ວຍໄມ້ຫັ້ນນະ ກໍມີ. ຜູ້ໃດຢາກໄດ້ກໍຖາມໄດ້ເນາະ. ອັນນັ້ນເອົາໄວ້ຂຽນໜັງສື ຫຼືວ່າເວລາເຮັດຮີດຄອງປະເພນີຂອງຄົນຊົນເຜົ່າເຮົາເນາະ. ອ້າວ ສຳລັບຄລິບນີ້ກໍອີ່ສ່ຳນີ້ກ່ອນເນາະພີ່ນ້ອງ. ຄລິບໜ້າເຮົາກໍຄ່ອຍເຈີກັນໃໝ່ເດີ ແລ້ວກໍຢ່າ ຝາກທຸກຄົນຕິດຕາມ ແລ້ວກໍໃຫ້ກຳລັງໃຈຄູນ້ອຍແດ່ເດີ. ມີ FC ຫຼາຍຄົນມັກຖາມເຂົ້າມາວ່າ ຄູນ້ອຍມີລາຍໄດ້ຈາກຊ່ອງຢູທູບແລ້ວບໍ່ ວ່າຍັງເນາະ ຍັງບໍ່ໄດ້ເທື່ອ ເພາະວ່າຄູນ້ອຍສ້າງຢູທູບນີ້ມາໄດ້ 2 ປີປາຍແລ້ວ ແຕ່ວ່າຄູນ້ອຍຍັງບໍ່ໄດ້ສະໝັກ ເນື່ອງຈາກວ່າຄູນ້ອຍແຕ່ກ່ອນນັ້ນນະ ບໍ່ໄດ້ລົງຄລິບດົນແລ້ວ ດົນໆມາລົງຄລິບເທື່ອໜຶ່ງລະ ຊົ່ວໂມງກໍຫຼຸດ ຍອດວິວກໍຫຼຸດເນາະ ຫຼຸດກໍເລີຍ ມັນກໍເລີຍບໍ່ຂຶ້ນຫັ້ນນະ. ແລ້ວດຽວນີ້ຄູນ້ອຍມາລົງແລ້ວມັນຊົ່ວໂມງບໍ່ຂຶ້ນ ຄູນ້ອຍບໍ່ສາມາດສະໝັກໄດ້ ເພາະວ່າຊົ່ວໂມງມັນບໍ່ຂຶ້ນເດ້ ຊົ່ວໂມງກໍຍັງບໍ່ຮອດ 1000 ເທື່ອ. ປົກກະຕິມັນ 3000 ເນາະ 3000 ແລ້ວຈຶ່ງສາມາດຕັ້ງສະໝັກໄດ້ນະ. ບໍ່ໄດ້ເອົາເລກບັນຊີເຂົ້າເທື່ອ ແລ້ວກໍບໍ່ໄດ້ເອົາເລກປະຈຳຕົວສະໝັກເທື່ອເນາະ. ແລ້ວກໍຝາກທຸກຄົນໃຫ້ກຳລັງໃຈຄູນ້ອຍເດີ ແລ້ວເຂົ້າມາຕິດຕາມ ແລ້ວກໍໃຫ້ມັນຍອດວິວຂຶ້ນຫຼາຍໆ ຊົ່ວໂມງຂຶ້ນໄວໆ ແລ້ວກໍໃຫ້ຄູນ້ອຍໃຫ້ມີລາຍໄດ້ຈາກຢູທູບແດ່ ກໍດີໃຈແລ້ວເນາະພີ່ນ້ອງ. ຝາກທຸກຄົນໃຫ້ກຳລັງໃຈເດີ ຂອບໃຈຫຼາຍໆ ພີ່ນ້ອງ ບາຍບາຍ.